ທຸກຄົນແມ່ນຜູ້ໃດແດ່ເປັນຄືເຮົາເນາະ ເຫັນຝົນຕົກລິນໆແບບນີ້ ຄິດຮອດບ້ານ ຄິດຮອດກັບເຂົ້າຢູ່ບ້ານ. ຊ່ວງນີ້ຝົນຕົກລິນ ໜໍ່ໄມ້ກໍຄືຊິອອກຫຼາຍເນາະ ໝົກໜໍ່ໄມ້ ແກງໜໍ່ໄມ້ ຫວານຢູ່ບ້ານ. ເວົ້າມາແລ້ວຄິດຮອດບ້ານເດ້ທຸກຄົນ. ນີ້ແຫຼະເມນູຂອງມັກເຮົາທີ່ສຸດ ກໍບໍ່ແກງກັບໝົກບໍ ນີ້ແຫຼະ. ຖ້າມີໝູໃສ່ແດ່ຈັກໜ້ອຍນີ້ ແຮງຊິແຊບຢູ່ບ້ານນີ້. ໂອ້ຍ ເພິ່ນໃສ່ຮອດກົບຮອດຂຽດພຸ້ນແຫຼະ ຖ້າແມ່ເຮັດຫັ້ນນະ. ເຮົາກໍເລີຍຄິດຢາກຫຼາຍວັນແລ້ວ ມື້ນີ້ກໍເລີຍບອກໃຫ້ແມ່ບ້ານຂອງເຮົານັ້ນໄປຕະຫຼາດ ໄປຊື້ໜໍ່ໄມ້ມາໝົກໃຫ້ສູ່ກິນແດ່ວ່າ. ນີ້ມາເຮົາກໍເລີ່ມເຮັດຊ່ອຍກັນເລີຍເນາະ. ຂອງເຮົານີ້ບໍ່ໃຫ້ເວົ້າເລີຍ ຄວາມງາມເລີຍ ສຸດຍອດເລີຍແຫຼ້ວ. ຈົນນາງໄດ້ແຍກຂອງນາງອອກພຸ້ນແຫຼ້ວ ຂອງເພິ່ນງາມກວ່າເນາະ. ເຮົານີ້ກໍເວົ້າເລື່ອງເຮັດເລັວຊື່ໆ. ຫຼັງຈາກນີ້ເຮົາກໍເຮັດເສັດສັບແລ້ວ ກຳລັງລຽງເຂົ້າໝໍ້ຕຽມໜຶ້ງເລີຍເນາະທຸກຄົນ. ໄດ້ຫຼາຍເຕີບ ເກືອບ 10 ຫໍ່ພຸ້ນແຫຼະ ໝົກໜໍ່ໄມ້ມື້ນີ້. ຖ້າເບິ່ງໜ້າຕາ ແລະ ສີສັນລົດຊາດຊິແຊບສ່ຳໃດທຸກຄົນ. ຕື່ນເຊົ້າມາກໍເຫຼືອສ່ຳນີ້ແຫຼະທຸກຄົນ ແບ່ງເອື້ອຍແບ່ງນ້ອງ ແບ່ງຄົນຮູ້ຈັກໃຫ້ເຮົາກິນແດ່ເນາະ. ນີ້ແກະມາກໍຟ້າວກິນເລີຍ. ຫິວເຂົ້າເຊົ້າພໍດີ ມາໆ ທຸກຄົນກິນເຂົ້ານຳກັນ. ເພື່ອຊິໄດ້ກິນນີ້ກໍ ໂອ້ ຍາມມື້ເຊົ້າພຸ້ນເດ້ນີ້ ເຮັດຕັ້ງແຕ່ມື້ຄືນນີ້ພຸ້ນ.